ກັນ ຢ່າເຮັດກັນ ຢ່າເຮັດກັນ. ໂອ້ ເອົາແລ້ວ ຢ່າເຮັດ ຢ່າເຮັດ ຢ່າເຮັດ. ໂອ້ຍ ຕາຍແລ້ວບາດນີ້. ຕີກັນລະບາດນີ້. ຢ່າເຮັດ ຢ່າເຮັດ ຢ່າເຮັດ. ໂອ້ ໄປ ໄປ ໄປ. ເອົາເນາະພີ່ນ້ອງເອີຍ ປ້າ ເພິ່ນຍົກກັນແຕ່ເຊົ້າແຕ່ຊຽວອີ່ຫຼີນີ້ເນາະ. ມາບາດນີ້ແປນເຕີດຢູ່ເນາະພີ່ນ້ອງເອີຍ ເຫຼືອແຕ່ເສົາຂ້າງນີ້. ຕິໂທ ພີ່ນ້ອງ ຄືວ່າແຫຼະເນາະ ຍາມນີ້ກໍເປັນຍາມວຽກຍາມງານພີ່ນ້ອງເອີຍ ເພາະວ່າເຮົາກະຫາເພິ່ນເນາະ ກໍຈຳເປັນຕ້ອງ ເພິ່ນກໍພາໄປວຽກໄປງານເນາະ. ຍົກແຕ່ເຊົ້າອີ່ຫຼີເດ້ນີ້. ທາງນີ້ຂຸດເສົາທີ່ເພິ່ນຕັດອອກເນາະ. ສຳບາຍດີເດີຫຼ້າເດີ. ເອົາ ທັກທາຍກາບສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ໂອ້ ພີ່ນ້ອງເອີຍ ເອົາໄວ້ແຈທີ່ວ່າທາງບ່າວໄລເວົ້າມື້ວານນີ້ແຫຼະເນາະ. ແລ້ວແນວໃດຄືໄວ້ຢູ່ພຸ້ນ? ລູກວ່າພໍໃຈເອົາໄວ້ທາງພຸ້ນ ກໍເອົາໄວ້ທາງພຸ້ນທັງໝົດ. ໂດຍ ສະບາຍດີ. ບໍ່ ອັນ ທາງນີ້ຍາກ ມັນຍາກ ເຂົາເວົ້າຢູ່ ເພື່ອຈະເກັບໄມ້ອອກ. ບໍ່ ເຮັດ ຕອນນັ້ນກໍພໍແຮງເລີຍ ຍໍແຕ່ເຊົ້າດີເນາະ. ປະມານ 7 ໂມງ 8 ໂມງແລ້ວ ໂມງພາຈະໄປວຽກໄປງານ. ແມ່ນໆໆໆ ບໍ່ຕິເພິ່ນ ຍາມນີ້ຍາມວຽກຍາມງານເພິ່ນ. ເຂົ້ານ້ຳກິນຮຽບຮ້ອຍເນາະ. ໂດຍ ແລ້ວຮຽບຮ້ອຍພີ່ນ້ອງ ລາບປາ. ວ່າອ້າຍວ່າໄປຫາໜໍ່ໄມ້ ຖ້າໄປຫາກໍບໍ່ທັນເນາະ. ເກົ່າບໍ່ທັນກິນ. ພໍໄດ້ ພໍເພິ່ນກິນຢູ່ບໍ່? ໂດຍ ພໍ. ໃຊ່ຢູ່ດອກ ຄັນພໍເພິ່ນກິນນະ ແຕ່ອ້າຍບໍ່ຍາກດອກ. ອ້າຍກໍໄດ້ກິນ ອ້າຍກໍຍ່າງຢູ່ນີ້ເດ້. ບໍ່ຍາກດອກ ຖ້າເຮົານະແມ່. ອໍ ໂທ້ ແຕກຕ່ຳໄປເນາະ. ຄັກກະດີນີ້. ໂອ້ ພີ່ນ້ອງເອີຍ ໄປຢູ່ແຈນັ້ນ ມຸມນັ້ນລະບັດ. ບໍ່ໄດ້ໄອ້ຂຸດຂຸມຝັງບໍ່ ໄອ້ເຮືອນນະ? ໂດຍ. ຂຸດແລ້ວບໍ່? ໂດຍ ຂຸດ. ກະຕ່ຳໆໜຶ່ງເດ້ລູກ ສ່ຳນີ້ໜຶ່ງເດ້. ກະມັນບໍ່ລົມບໍ່ລູກ? ບໍ່ເປັນຫຍັງແຕ່ວ່າ ອັນນີ້ຍັງໄມ້ຂັດແມ່ນ. ໄມ້ບໍ່ຂັດ ຢ້ານລົມ ຢ້ານຝົນຕົກລົມແຮງ. ເອີ ມີແຕ່ວ່າຂຸດຝັງລົງອີກ. ວ່າໃຫ້ຂຸດ ຈັກຄົນມາຍໍເຮືອນມື້ເຊົ້ານີ້? ໄດ້ລະ 20 20 ບໍ່? ເອີຍ ລະແມ່ ບໍ່ຮອດ. ບໍ່ຮອດ. ຕ້ອງໄລ່ເດີ ໝົດບ້ານກໍບໍ່ເອົາ. ໂດຍ ມາບໍ່ທັນຊ້ຳພີ່ນ້ອງເອີຍ ເພິ່ນຍົກແຕ່ເຊົ້າເນາະ. ຫຼາຍ ຫຼາຍເຕີບ ເພາະມັນບໍ່ໄປນະ. ຊ່າງເພິ່ນກໍມາຢູ່ຊ່ອຍ. ໂອ້ ຊ່າງກໍມາເນາະ. ມາ ເມື່ອມີວຽກເນາະ ຈະໄດ້ເຂົາກັບມາເອງ. ໂດຍ ໂດຍ ມີແຕ່ວ່າເພິ່ນມາເພິ່ນກໍຊິໄອ້ ປະກອບ ປະກອບໂຄງພີ່ນ້ອງເອີຍ. ປະກອບໂຄງອີ່ຫຍັງລະບັດນີ້ ຕຽມໝ່ອງຕັ້ງ. ມີແບບຕໍໄມ້ຕົວນີ້ນີ້ ຂຸດອອກໂລດແລ້ວນີ້ນ້ອງພອນເດ້. ຕໍໄອ້ ຕໍໄມ້ໝາກຍົມບໍ່? ຂຸດອອກເລີຍນີ້ ເພາະວ່າ ເສົາຕົວນີ້ກໍໄດ້ອັນນັ້ນອອກແລ້ວເນາະ. ເອົາອອກເບິດເລີຍແຫຼະ ເພາະວ່າເຮືອນເຈົ້າຫຼັງໃໝ່ຕ້ອງກວມນີ້ຢູ່ແລ້ວ. ຕ້ອງກວມຢູ່ນີ້ຢູ່ແລ້ວ. ໂອ້ ທາງນະ ອຶບ ໃຊ່ ໂອ້ ແບບຝັງເລິກດີນີ້ເນາະ. ເອົາ ຂຸດອອກ ຂຸດອອກ ໂຕທີ່ເດືອນ. ຂ້າງອ້າຍເພິ່ນນອນຢູ່ພະລານນີ້ບໍ່? ແມ່ນ ນອນຢູ່ພະລານນີ້ແຫຼະ. ແຕ່ວ່າບໍ່ທັນເນາະ. ໂດຍ ເພິ່ນຍົກແຕ່ເຊົ້າ ເພິ່ນມີວຽກພີ່ນ້ອງເອີຍ. ໂດຍ ປະມານແຕ່ 7 ໂມງ. ບໍ່ເປັນຫຍັງ ບໍ່ເປັນຫຍັງ. ໃສສະ ທາງນ້ອງເຈົ້າໄປໃສມື້ນີ້? ເອົາລູກລາວ ເອົາລູກລາວ. ຄຢູ່ດອກ ຂຸດຍາມນີ້ດິນອ່ອນຢູ່ເນາະ. ໝາກແຕງຢູ່ສວນໃຫຍ່ເບິດແລ້ວບໍ່? ໝາກແຕງ ໂດຍ ບາງທີກໍໃຫຍ່ແລ້ວ. ໃຫຍ່ແລ້ວບໍ່? ໝາກແຕງບາງທີສຸກແລ້ວກໍບໍ່ຮູ້. ໝາກແຕງກິ່ງນີ້ນະ. ໝາກແຕງກິ່ງ ກິ່ງນີ້ບໍ່ທັນສຸກແລ້ວ. ບໍ່ໄດ້ຢາກສຸກນະ ຢາກກິນໝາກນ້ອຍມັນ ທາງອ້າຍຊິຊື້ເອົາດອກ ຊິເມືອຝາກເມຍ. ໂອ້ຍ ບໍ່ຊື້ກໍໄດ້ແລ້ວ. ເອີ ຊິເມືອຕ້ອນເມຍນີ້ນະ. ອໍ ໄປເອົາຊື້ກໍໄດ້ ບໍ່ໃຫ້ດອກ. ນະ ດຽວຈັ່ງອອກໄປເບິ່ງສວນທາງນ້ອງພອນເພິ່ນອີກທີພີ່ນ້ອງເອີຍ. ທາງເມຍຢາກກິນໝາກແຕງ ໝາກແຕງກິ່ງ. ອໍ ເອົາເມືອແບບວ່າກິນກັບປົ່ນກັບຫຍັງພີ່ນ້ອງເອີຍ. ແມ່ນ ແຕ່ວ່າສ່ວນຫຼາຍກໍບໍ່ໄດ້ໄປ. ບໍ່ໄດ້ໄປແຕ່ດົນແລ້ວເຈົ້າກໍເນາະ. ແມ່ນ. ບໍ່ແມ່ນຫຍ້າຖ້ວມເຂົ້າບໍ່ລະປະຈັກ? ບໍ່ຮູ້ເລີຍ. ຖ້ວມໝົດແລ້ວ. ຖ້ວມເບິດແລ້ວບໍ່? ຖ້ວມແລ້ວ ທາງພໍ່ກັບແມ່ເພິ່ນກໍບໍ່ໄດ້ອອກດຽວນີ້ເນາະ ຢູ່ເຮືອນ. ເປັນແນວໃດ? ກິນປາແລ້ວຮູ້ສຶກເຈັບທ້ອງ. ກິນປາແລ້ວຮູ້ສຶກເຈັບທ້ອງ. ກິນປາດິບບໍ່? ຂົ້ວແລ້ວ. ຂົ້ວແລ້ວບໍ່? ໂດຍ. ເອີ ຄັນກິນດິບນະມັນຢາກແພ້ທ້ອງນະ. ຄັນຊິເຮັດເຮືອນຄົວນະ ຕັດຕ່ຳລົງອີກ ເຮັດຕ່ຳລົງອີກ ມ້າງເຮັດໃໝ່ເອົາ. ອັນນີ້ຢ່າມັນເຊ. ມັນເຊ. ເອີ. ເລິກອີ່ຫຼີ ເຂົາເຈົ້າຂຸດເປັນຫຍັງ ເນາະ. ໄມ້ຫຍັງອັນນີ້ນະ? ເລິກອີ່ຫຼີນີ້. ໂອ້ ໂອ້ ທາງນ້ອງໄອ້ຄຳບໍ່ ເພິ່ນເອົາອອກນຳຫຼັງ ຂຸດນຳຫຼັງໄດ້ເດ້. ເຈົ້າຢູ່ຫຍັງເຈົ້ານີ້? ໂອ້ ໄມ້ມີແກ່ນໃຊ່ເນາະ ໄມ້ນີ້ກະ ເສົາໄມ້ແດງບໍ່ອັນນີ້? ແມ່ນບໍ່? ອໍ ໂທ້. ໃຊ້ໃນນີ້ຂຸດແລ້ວບໍ່ໃນນີ້? ບໍ່ມີ. ບໍ່ມີບໍ່? ເອົ້າ. ສະບາຍດີ. ໂດຍ ສະບາຍດີ. ແມ່ອັນນີ້ອັນໜຶ່ງ ເອີ ຕົວນີ້ ເອົາມາເອປິ. ນີ້ ນີ້ ຕົວນີ້ກໍນີ້ ຂຸດແລ້ວກໍຢັນລົງກໍໄດ້ນີ້. ຂຸດກວ້າງໆເລີຍ. ໂອ້ ອຶບ. ໝ່ອງນີ້ກໍເອົາອອກຮຽບຮ້ອຍເນາະ ໝ່ອງນີ້ກໍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເພາະວ່າຍາມນີ້ກໍຍາມວຽກພີ່ນ້ອງເອີຍ ບໍ່ຕິເພິ່ນ ທາງຊາວບ້ານເຮົາຫາເພິ່ນເດ້ ຫາ ຫາ ແບບ ເຂົາເຈົ້າມາຂໍຜູ້ສາວຢູ່ເທິງນີ້. ມາຂໍໃຜນະ? ຮະ? ມາຂໍຜູ້ສາວບໍ່? ໂດຍ. ຂໍຄົນໃດ? ທາງທີມງານຊື່ອ້າຍເຄີຍໄປຖ່າຍເພິ່ນຢູ່ບໍ່? ເຄີຍ. ເຄີຍ. ໂດຍ. ໃຜນະ? ຢາກວ່າ ເວົ້າໂລດແຫຼະ ຊິເປັນຫຍັງ? ບໍ່ເປັນຫຍັງດອກ. ແໝ ຖາມ ອ້າຍໄປຖາມຜູ້ເຈົ້າເອງ. ຄົນໃດ? ຄົນໃດ? ບໍ່ຮູ້. ອັນສາວຫຍັງ? ສາວປິກຫັ້ນບໍ່? ແມ່ນ. ຫຼືວ່ານ້ອງ ຫຼືວ່ານ້ອງເຈົ້າຫັ້ນບໍ່? ແມ່ນບໍ່? ອ້າຍໄປຖາມເຂົາເອງ ນ້ອງຢ້ານແບບກະດາ ນ້ອງປາກເປັນຫຼາຍ. ເອົ້າ ຊິເປັນຫຍັງເນາະ ເອົາລູກເອົາຜົວ ມັນເປັນເລື່ອງທຳມະດາ ຊິເປັນຫຍັງ? ຜູ້ ໝາຂຶ້ນໄດ້ ເຮີ້ຍ. ມັນບໍ່ກ່ຽວດອກ ຮຽບຮ້ອຍ. ໝາກເຜັດໝົດເລີຍ. ໝາກເຜັດໝົດເລີຍ. ໝາບໍ່ເຮັດນີ້ ສົງໄສແລ້ວ. ຮຽບຮ້ອຍ. ລາວຊື້ມາສາມແພັກໜຶ່ງ. ຊື້ມາໃຫ້ອັນຜູ້ເພິ່ນຍົກເຮືອນຫັ້ນບໍ່? ໂດຍ. ເພິ່ນບໍ່ກິນຄັບ. ເພິ່ນກິນ ຊື້ເອົາແຕ່ຕຳບິດອັນສອງ ກິນເບິດ. ກິນເບິດ ບັດຊື້ເປັນແພັກມາບໍ່ກິນ. ບໍ່ກິນ. ຈັກປອງບໍ່ຫົກ. ເອົາ ເກັບ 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 ໂອ້ຍເນາະ ໄປນັ່ງທັບນີ້ໂຢ ບໍ່ໄດ້ ຢູ່ບໍ່ໄດ້ເຊົາເບິດມື້ແລ້ວນີ້. ຢາປຸກບໍ່ນີ້? ແມ່ນບໍ່? ຢານີ້ບໍ່ທີ່ເຈົ້າໃສ່ຂະໝາກ? ປຸກກວ່ານີ້ອີກ ປຸກກວ່ານີ້ອີກ. ໂດຍ ບໍ່ ບໍ່ໄດ້ປຸກບໍ່? ໂດຍ. ມັນບໍ່ຂົມບໍ່ຫຶນບໍ່? ຄືວ່າແລ້ວເຄີຍແຫຼະເນາະ. ໂດຍ. ຢາກເອີຍ ມາແຕ່ນີ້ຕຽວມາແນ່ ມີແຕ່ຄົນ ມີແຕ່ຄົນໄອ້ໄປເກັບໄອ້ໝ່ອງໄປໂຮມກັນນັ້ນແຫຼະ ໄມ້ທີ່ວ່າເພິ່ນມ້າງລົງມາຫັ້ນກະ ເພາະວ່າທາງອ້າຍເພິ່ນຊິໄອ້ປະກອບເສົາຢູ່ໝ່ອງນີ້ເດ້ນີ້. ອີຫຍັງ ເວົ້າຫຍັງດຽວນີ້? ດຽວຈັກໜ້ອຍຈັ່ງຍໍກໍໄດ້. ຮະ ອີຫຍັງນະ? ຈັກອີຫຍັງທາງນັ້ນກະເນາະ. ເອົາໄວ້ນີ້ແຫຼະກ່ອນ ຖ້າທາງທີມງານເພິ່ນມາກ່ອນ. ມີແຕ່ຂົນໄມ້ໝ່ອງເພິ່ນມ້າງລົງໄປເກັບ. ທາງອ້າຍຊ່າງເພິ່ນອັນເມືອວຽກກ່ອນເນາະ. ໂດຍ. ນ້ຳກິນບໍ່? ແມ່ນບໍ່? ບໍ່ໄດ້ໂຕງນ້ຳຝົນ. ໂອ້ຍ ບໍ່ໄດ້ໂຕງນ້ຳຝົນ. ໂອ້ ໃຜຊິຊື້ເຕົາມານີ້? ເຕົາຂອງແມ່ຊື້. ບໍ່ແມ່ນລູກເຈົ້າໄຫ້ບໍ່ຫະ? ໄປເອົາລູກເຈົ້າກ່ອນກໍໄດ້ ຄັນເພິ່ນໄຫ້ກໍ. ເອົານ້ຳລ້າງລົງໂລດ. ນີ້ ເອີ້ນໃຜ? ຢ່າແລ້ວເນາະ. ໂອ້ ຄົນເນາະ. ເບິ່ງເດີ ລະວັງອັນນັ້ນລົ້ມທັບເດີ ເສົາໂຕທັນໄດ້ລົ້ມລົງ. ເອົາ ເອົາ ຢ່າເຮັດກັນ ຢ່າເຮັດກັນ ຢ່າເຮັດກັນ. ໂອ້ ເອົາແລ້ວ ຢ່າເຮັດ ຢ່າເຮັດ ຢ່າເຮັດ. ໂອ້ຍ ຕາຍແລ້ວບັດນີ້. ຕີກັນລະບັດນີ້. ຢ່າເຮັດ ຢ່າເຮັດ ຢ່າເຮັດ. ໂອ້ ເອົາ ໄປ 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 ພາເດີ ພາເພິ່ນເມືອກ່ອນໄປ. ໂອ້ຍ ຜິດກັນລະບັດນີ້ພີ່ນ້ອງເອີຍ ເນາະ. ໂອ້ຍເນາະ ເຮັດວຽກນຳກັນດີໆ ບັດຕີກັນ. ຜູ້ພາດຶງເມືອແລ້ວບັດນີ້. ໂອ້ຍເນາະ. ໂອ້ຍເນາະ ດື້ອີ່ຫຼີເນາະ. ບາດນີ້ ໂອ້ ເອື້ອຍຫິ້ວເມືອລະບາດນີ້. ໄປ ໄປ ພາເມືອຢູ່ເຮືອນພຸ້ນ. ໂອ້ຍເນາະ. ບໍ່ ຜູ້ອ້າຍບັດບໍ່ຢາກເຮັດພີ່ນ້ອງເອີຍ ຜູ້ນ້ອງບັດແຮ່ງດຶງເອົາ ດຶງເອົາເນາະ. ອ້າຍໃສ່ທຶນບາດໜຶ່ງຊະ. ໂຢ ຫຍຸມຫົວລາວຄັກໆເນາະ. ຕັດເດີຜົມເຈົ້າເດີ ມັນຍາວແຫຼະ ນ້ອງຈັ່ງດຶງບໍ່ໄດ້. ຈ່ອຍນຳຜົມແລ້ວເຈົ້າຫາ. ມີຢູ່ບໍ່ຄົນຕັດຜົມຢູ່ໃນບ້ານນີ້? ຮະ ມີຢູ່ບໍ່? ຕັດຜົມເດີ. ບໍ່ມີຄົນຕັດໃຫ້. ຕັດເອງເລີຍ. ໂດຍ ແລ້ວກໍນອນຕັດໃຫ້ໜ້ອຍໜຶ່ງ. ເຈົ້າຕັດໃຫ້? ໂດຍ. ເຈົ້າແຫຼະຕັດໃຫ້ຊະ. ແລ້ວຕັດມັນແລ້ວກໍໄປຕັດອີກ. ຕັດໃໝ່ອີກ. ໂກນໂລດ. ເອົາມີດ ເອົາໃບມີດໂກນມາໂກນໂລດ. ແຖວຫົວໂລ້ນໂລດ. ລະວັງຢຽບຕະປູເດີ. ໂອ້ຍເນາະ ອັນນັ້ນກໍເປັນນ້ອງ ເປັນນ້ອງເຈົ້າບໍ່ ຄົນນັ້ນກະ? ຜູ້ທີ່ໄອ້ຜິດກັນກີ້ນີ້ ກໍນ້ອງນັ້ນ. ນ້ອງບໍ່ນັ້ນກະ? ໂດຍ. ລາວແຫຼະເປັນຜູ້ຫຼ້າ. ຜູ້ນັ້ນບໍ່ເປັນຜູ້ຫຼ້ານະ? ແມ່ນ. ເປັນຈັ່ງໃດ? ບາດເຈັບຢູ່ບໍ່? ພາເມືອຫະ? ຮະ? ບໍ່ໄດ້ເຈັບບໍ່? ໃຊ່ ຫາມໄປຕົວນີ້ ໄດ້ບໍ່? ໄປ ໄດ້ຢູ່ດອກ. ຮຶບ ອຶບ ໜຶ່ງ ສອງ ສາມ. ໂອ້ ຄັກອີ່ຫຼີນີ້ເນາະ ເອົາອອກເປັນແຜ່ນເດ້. ເພິ່ນຍາດກັນຫຍັງ ມື້ກີ້ນີ້ຈັ່ງວ່າຜິດກັນ? ທາງອ້າຍເພິ່ນບອກວ່າຢູ່ລໍເພິ່ນ. ມັນຊິຫົວແລ້ວເພິ່ນຊິຮ້າຍ. ຜູ້ອ້າຍບອກວ່າບໍ່ໃຫ້ຫຼິ້ນຂອງເພິ່ນ. ໂດຍ. ຜູ້ນ້ອງບັດບໍ່ພໍໃຈ ແລ້ວກໍເຮັດເລີຍແຫຼະ ເຮັດເລີຍ. ຄັກດີເນາະ ຜູ້ອ້າຍບັດຢ້ານເພິ່ນຮ້າຍ ຜູ້ນ້ອງບັດຄິດວ່າອ້າຍຮ້າຍ ໃສ່ກັນເລີຍ. ກິນເຂົ້າເຊົ້າແລ້ວບໍ່ ຊື່ເຈົ້ານະ? ກິນແລ້ວ. ກິນແລ້ວເນາະ. ໂອ້ ເອົາຫຼາຍແທ້ ເປື້ອນເບິດ ເສື້ອງາມໆ. ໂອ້ ໄກ່ຂຶ້ນມາແລ້ວ. ໄກ່ໃຜນີ້? ຈັບຕົ້ມແດ່ນີ້. ມື້ເຊົ້ານີ້ໄດ້ເຮັດແຕ່ປານີ້ບໍ່? ໂດຍ. ກໍພໍເພິ່ນກິນຢູ່ເນາະ. ເຫຼືອຢູ່ ເຫຼືອຢູ່. ຈົນໄດ້ໄປປ່ຽນເສື້ອທາງນັ້ນເນາະ. ເປັນແນວໃດ? ໃສ່ເສື້ອຂາວເດ້ ມັນຊິເປື້ອນເນາະ. ກ່ອນໆ ມັນເຮັດໜັງມ່ວມ. ຕໍ່ໝາກຍົມນີ້ກໍຂຸດອອກອີກຈັກໜ້ອຍ ເອົາຈັກຕັດອອກ ມັນໄດ້ກວມເບິດໄດ໋ແຖວນີ້. ຄື ພະບັດ ໃຄຢູ່ໝ່ອງນີ້ບໍ່ມີຫຍ້າເນາະ. ຕົກໃຈເບິດ ຄິດວ່າລົ້ມທັບໄມ້. ອາລົມດີແທ້ບາດນີ້ ຮ້ອງເພງ. ໂອ້ຍເນາະ ຮ້ອງເພງຢູ່ບ່ອນໆຢູ່ບາດນີ້ ດີໃຈເດ້ເນາະ ດີໃຈຊິໄດ້ເຫັນເຮືອນໃໝ່ແລ້ວ. ມື້ໃດເພິ່ນຊິຍໍນະເນາະ? ມື້ວັນສຸກ. ມື້ວັນສຸກເນາະ. ໂດຍ. ມື້ວັນສຸກ ມື້ນີ້ວັນພະຫັດເນາະ. ໂດຍ. ແມ່ນບໍ່? ບໍ່ແມ່ນ ມື້ນີ້ວັນພຸດເນາະ. ໂດຍ. ພຸດ ພະຫັດ ສຸກ ເຫຼືອອີກສອງມື້ ມື້ອື່ນ ມື້ນີ້ທາງອ້າຍເພິ່ນຊິມາໄອ້ນີ້ນັ້ນ ແລ້ວກະມື້ວັນສຸກກະຕັ້ງເປັນຮູບເປັນຮ່າງຂຶ້ນ ພີ່ນ້ອງ. ຊິຫາບເອົາບໍ່ບາດນີ້? ອີຫຍັງອະ? ແຕນ ຕອດບໍ່? ມັນຕອດບໍ່? ທັນໄດ້ຕອດ. ເພິ່ນເອົາມາໃຫ້ຫຍັງໃສ່ໄມ້ແປ້ນນີ້? ແບບເອົາມາໃສ່ເສົາ ເສົາເຮືອນ ທີ່ເພິ່ນຍົກນີ້ບໍ່? ໂດຍ. ເອົາ ມາພັກຜ່ອນກ່ອນ. ແລ້ວຮຽບຮ້ອຍ ເຫຼືອແຕ່ຕົວນັ້ນ ດຽວສັ່ງກົ້ນລົງ ພັກຜ່ອນກ່ອນ. ໂອ້ຍ ເຈັບທ້ອງນະບາດນີ້. ໂອເຄຊະເນາະ ພໍ່ແມ່ພີ່ນ້ອງ ເຮືອນນ້ອງພອນກໍໄດ້ຍົກຍ້າຍໄປມຸມນັ້ນແລ້ວເນາະ ພີ່ນ້ອງເອີຍ. ແປນເອີດເຕີດບາດນີ້. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາເດີ ພີ່ນ້ອງເດີ ສຳບາຍດີເດີເນາະ. ອ້າວ ສຳບາຍດີນ້ອງຄຳ. ໂອ້ ວາງມວຍກັນເນາະ ກິນນີ້ເນາະ. ໄປ ພີ່ນ້ອງເອີຍ.